ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ໄວຊິພາພໍ່ແມ່ພີ່ນ້ອງມາເບິ່ງບັນຍາກາດຢູ່ແຄມຂອງນະຄອນປາກເຊເດີທຸກຄົນ. ມື້ນີ້ກໍຈະເປັນງານບຸນຊ່ວງເຮືອ ບຸນອອກພັນສາປະຈຳປີຫັ້ນແຫຼະເນາະທຸກຄົນ. ແລະ ມື້ນີ້ໄວກໍມີໂອກາດພາທຸກຄົນມາເລາະເບິ່ງ ຂີ່ລົດເຂົ້າມາເສັ້ນແຄມຂອງເລີຍນະທຸກຄົນ. ເຂົ້າມາເບິ່ງບັນຍາກາດຢູ່ໃນນີ້ເນາະ ແລະ ມື້ນີ້ເປັນຄືນທີສອງ ທີ່ວ່າຄອນເສີດມາເນາະ ຈະມີດາລາມາແຕ່ຝັ່ງໄທນະທຸກຄົນ. ເບິ່ງຄົນຫຼາຍໆ ທຸກຄົນເອີຍ. ອັນນີ້ເປັນໂຊນທີ່ວ່າຄອນເສີດຕັ້ງຢູ່ເນາະ, ຄົນກໍມາຢືນຖ້າເບິ່ງນັກຮ້ອງເນາະ ທີ່ວ່າມາແຕ່ຝັ່ງໄທ ມີບົວຊົມພູ ແລ້ວກໍໃຜອີກແດ່ແຫຼະ ໄວບໍ່ຈື່ເນາະ. ແລະ ເຫັນບໍ່ ຄົນຈະເຂົ້າມາເຕັມເລີຍເນາະເສັ້ນນີ້. ແລ້ວກໍຈະມີບ່ອນຝາກລົດຈັກ ຖ້າວ່າຜູ້ໃດຢາກຝາກລົດຈັກເນາະ ບໍ່ຢາກຍ່າງໄກເນາະ ກໍສາມາດຂີ່ເຂົ້າມາຝາກໂຊນໃນໄດ້ເນາະ. ມັນຈະມີບ່ອນຝາກລົດຈັກ ບ່ອນຝາກລົດໃຫຍ່ຢູ່ໂຊນໃນເນາະ ສຳລັບຄົນທີ່ວ່າບໍ່ຢາກຍ່າງໄກຫັ້ນນະ. ແລະເນາະທຸກຄົນ ບັນຍາກາດນີ້ ຜູ້ໃດແດ່ມາຫຼິ້ນບຸນຊ່ວງເຮືອຢູ່ປາກເຊ ມາຫຼິ້ນຢູ່ແຄມຂອງປາກເຊກາງຄືນຂອງມື້ນີ້ນະທຸກຄົນ. ເບິ່ງແດ່ ຄົນຫຼາຍໆ ຄືເນາະ ຢູ່ນີ້ກໍຈະເປັນໂຊນແຖວນີ້ ເປັນເຂົາເຈົ້າຂາຍຂອງຢູ່ຂອງກິນນະທຸກຄົນ. ສ່ວນຫຼາຍຫັ້ນຈະເປັນປະເພດຂອງກິນ. ພີ່ນ້ອງທາງຈຳປາສັກເຮົາກໍມາຫຼາຍແລ້ວເນາະ. ໃຜໄດ້ມາຫຼິ້ນບຸນຊ່ວງເຮືອປາກເຊແດ່ກະລາຍງານໂຕເດີ. ອັນນີ້ແມ່ນໄວ້ຖ່າຍແຕ່ສະເພາະບັນຍາກາດ ຂີ່ລົດລຽບຕາມເສັ້ນທາງໃຫ້ທຸກຄົນໄດ້ເບິ່ງ, ບໍ່ໄດ້ເຂົ້າໄປເຈາະເລິກລາຍລະອຽດໃນແຕ່ລະຮ້ານນະທຸກຄົນ, ເພາະວ່າລົດກໍຫຼາຍ ຄົນກໍຫຼາຍເນາະ. ແລ້ວກໍເລີຍໄວ້ ກໍເລີຍເອົາແຕ່ພາບບັນຍາກາດໂດຍລວມມາໃຫ້ທຸກຄົນໄດ້ເບິ່ງ. ເພາະວ່າອັນນັ້ນ ຄລິບນີ້ເນາະ ໃນຄືນໄວ້ໄປຄືນກ່ອນທີ່ຈະລອຍກະທົງນະທຸກຄົນ, ບໍ່ແມ່ນຄືນລອຍກະທົງໃດ໋, ຄືນລອຍກະທົງຫັ້ນຄົນຈະຫຼາຍກວ່ານີ້ອີກ. ແຕ່ວ່າໄວ້ໄປຄືນກ່ອນລອຍກະທົງ ເພາະວ່າອັນນັ້ນ ຂະໜາດຄືນກ່ອນລອຍກະທົງໃດ໋ນີ້ ຄົນຍັງຫຼາຍສ່ຳນີ້. ຜູ້ໃດໄປໃຜມາກະຂັບຂີ່ລະມັດລະວັງແດ່ເດີທຸກຄົນເອີຍ, ລົດຫຼາຍໆ ຄົນກະຫຼາຍໆເນາະ. ມາຮອດນີ້ກະບໍ່ຈັກຊິເວົ້າອີ່ສັງແຫຼະທຸກຄົນເອີຍ, ມີແຕ່ວ່າໃຫ້ທຸກຄົນຫຼຽວເບິ່ງບັນຍາກາດໄປນຳກັນເນາະ, ແບບວ່າຄົນຫຼາຍແຮງຫັ້ນນະ ກະເລີຍບໍ່ຈັກຊິບັນລະຍາຍອີ່ຫຍັງ, ໃຫ້ບັນຍາກາດມັນເປັນຜູ້ບັນລະຍາຍໄປເອງຊະເນາະ.